ສະບາຍດີທຸກຄົນ, ມື້ນີ້ພົບກັບນ້ອງນ້ຳອີກເຊັ່ນເຄີຍເນາະ ແລະ ໃນຄລິບນີ້ນ້ອງກໍຊິພາທຸກຄົນມາຫົດໝາກໂມນັ້ນເອງເນາະ. ນີ້ ໂອ້ ທຸກຄົນ ນີ້ ຕອນນີ້ນ້ຳກໍເຕັມພໍດີເລີຍເນາະ. ດຽວເຮົາກໍຊິຫົດໃສ່ບົວນີ້ແຫຼະ. ສ່ວນໝາກໂມນີ້ກໍແມ່ນຊິເຮັດເປັນຂຸມໄວ້ເນາະທຸກຄົນນີ້. ເຮົາຊິຫົດ ເຮົາກໍຫົດໃຫ້ມັນເຕັມຂຸມເລີຍເນາະທ່ານຜູ້ຊົມ. ຕາເວັນກໍພວມຂຶ້ນທຸກຄົນ ເຫັນໄໝ? ໝາກສາລີກໍຄືຈະຫາປູກເດີທ່ານຜູ້ຊົມ. ນີ້ກໍປົ່ງຂຶ້ນປະມານນີ້ແລ້ວ. ໂອ້ ນ້ຳເຕັມແລ້ວ ໄປທຸກຄົນ. ແລະ ນີ້ກໍຄືຂຸມໝາກໂມເນາະ. ໝາກໂມນີ້ກໍອາຍຸໄດ້ປະມານ 3 ທິດ 4 ທິດນີ້ລະທຸກຄົນ. ນີ້ ກໍຄືໂຕທີ່ມາປູກກ່ອນໜ້ານີ້ກໍຄືໄດ້ກິນໝາກແລ້ວທຸກຄົນ. ບອກເລີຍວ່າໝາກໂມປູກເອງທຳມະຊາດນີ້ຫວານແຮງ. ແມ່ນໃຜເຄີຍປູກໄວ້ກິນແບບນ້ອງນ້ຳນີ້? ສ່ວນນ້ອງນ້ຳນີ້ປູກໄວ້ກິນ ບໍ່ໄດ້ຊື້ເລີຍເນາະ. ປູກເອງກິນເອງ ປອດສານພິດທຸກຄົນເອີຍ. ຕອນນີ້ກໍຫົດໃກ້ຊິແລ້ວແລ້ວ. ຫຼັງຈາກທີ່ຫົດໝາກໂມແລ້ວແລ້ວ ຕໍ່ມາເຮົາກໍຊິມາຫົດໝາກຖົ່ວດິນນັ້ນເອງເນາະທ່ານຜູ້ຊົມ. ນີ້ ຢູ່ເຮືອນນ້ອງນ້ຳກໍຄືປູກເກືອບຄົບທຸກຊະນິດເລີຍໄດ໋ທ່ານຜູ້ຊົມ. ນີ້ເນາະ ກໍຊິແມ່ນໝາກຖົ່ວດິນ ປູກເອງກັບມືເລີຍທຸກຄົນ ເພາະວ່າເຮົາເອົາເມັດມັນມາປູກເນາະ. ຫຼັງຈາກທີ່ເຮົາຊື້ມາແລ້ວ ເຮົາກະເອົາໄປຕາກແຫ້ງ ປະມານນັ້ນແຫຼະທຸກຄົນ. ນ້ອງກໍບໍ່ຄ່ອຍຮູ້ລະອຽດປານໃດເນາະ. ຕອນນີ້ນ້ອງກະຊິຫົດໃຫ້ມັນຊຸ່ມໆເລີຍແຫຼະທ່ານຜູ້ຊົມ ໃຫ້ແບບເປັນນ້ຳຫົງເລີຍເນາະ. ມັນຈະໄດ້ແບບຊຸ່ມຊື່ນ ແລ້ວກະໃຫຍ່ໄວໆເນາະ. ນ້ອງນ້ຳກໍຄືບໍ່ເຄີຍໄດ້ກິນໝາກຖົ່ວດິນປູກເອງກັບມືແບບນີ້ມາດົນແລ້ວເນາະ. ກໍເລີຍປີນີ້ພໍ່ຂອງນ້ຳກໍເລີຍປູກມາເນາະ ນີ້ ແລະ ຄົນຫົດກໍແມ່ນນ້ອງນ້ຳເອງ. ແຕ່ລະມື້ເນາະ ນ້ອງນ້ຳກໍຊິມາຫົດຜັກແບບນີ້ທຸກມື້ເລີຍ. ນີ້ ເອົາບົວມາສອງອັນປ່ຽນໃສ່ເນາະ ແຕ່ວ່າມັນກໍບໍ່ລອດທຸກຄົນ ນ້ຳກໍຫົງຄືເກົ່າ. ໂອ້ຍ ກ່ອນທີ່ນ້ອງນ້ຳຈະມາຫົດໝາກຖົ່ວດິນນີ້ນະ ນ້ອງນ້ຳໄດ້ເອົານ້ຳສາລີເດີທຸກຄົນ ແຕ່ວ່ານ້ອງນ້ຳໄດ້ຖ່າຍໄວ້ແລ້ວ ແຕ່ວ່າລືມກົດຖ່າຍຫັ້ນນະທຸກຄົນ ແລ້ວວັບເນາະ ກໍເລີຍໄດ້ແຕ່ສ່ຳນີ້ທຸກຄົນເອີຍ. ໄດ້ແຕ່ຕອນທີ່ນ້ອງນ້ຳຫົດໝາກໂມກັບໝາກຖົ່ວດິນນີ້ແຫຼະ. ໂອ້ ຕອນນີ້ແດດກໍຄືຂຶ້ນວິດພູຫຼາຍເຕີບແລ້ວທຸກຄົນ. ນ້ອງນ້ຳແມ່ນກະຊິຫົດຕັ້ງແຕ່ແດດຍັງບໍ່ທັນອອກພຸ້ນເນາະ ມັນຈັ່ງບໍ່ຮ້ອນທຸກຄົນເອີຍ. ແຕ່ວ່າຕອນນີ້ກະແດດອອກແລ້ວ. ຫຼັງຈາກທີ່ນ້ອງນ້ຳຫົດຜັກແລ້ວ ຫຼັງຈາກທີ່ນ້ອງນ້ຳຫົດໝາກໂມແລ້ວ ນ້ອງນ້ຳກະຊິພາທຸກຄົນໄປເລາະເບິ່ງຜັກໃນສວນເນາະທຸກຄົນເນາະ. ແລະນີ້ກໍແມ່ນຄອງທີສາມແລ້ວທຸກຄົນ. ໂອ້ຍ ນ້ອງນ້ຳຫົດໝາກຖົ່ວດິນຢູ່ດີໆ ດັນເຫັນນ້ອງປະປີ້ມາຊະงั้ນ. ນ້ອງປະປີ້ກໍຄືມາແຕ່ເຊົ້າເລີຍເນາະທ່ານຜູ້ຊົມ ມາຕອນທີ່ນ້ອງນ້ຳຫົດໝາກຖົ່ວດິນ. ແລະຕອນນີ້ກໍໃກ້ຊິແລ້ວແຫຼະທ່ານຜູ້ຊົມ ໃກ້ ແລ້ວ ໃກ້ແລ້ວ ນີ້. ອຸ້ຍ ນ້ອງປາປີ້ກໍມາຊ່ວຍເນາະ. ຊ່ວງນີ້ງອມກໍຈະບໍ່ໄດ້ຄ່ອຍລົງຄລິບປານໃດເລີຍທຸກຄົນ ເພາະວ່າຜູ້ໜຶ່ງເປັນໄຂ້ ຜູ້ໜຶ່ງເປັນໄອຢູ່ ແລະ ນ້ອງນ້ຳກໍຄືຄິດຮອດທ່ານຜູ້ຊົມຫຼາຍໆ ທຸກຄົນເອີຍ. ກໍເລີຍວ່າມື້ນີ້ຊິມາແວະເຮັດຄລິບລົງເນາະ. ແລ້ວ ແລ້ວ ແລ້ວ. ມື້ນີ້ກໍມີປາປີ້ມາຊ່ວຍເນາະ ມາຊ່ວຍຫົດໝາກຖົ່ວດິນ. ລຽບຮ້ອຍເນາະ ໂອ້ຍ ປະຫຼາດ. ລຽບຮ້ອຍພາລະກິດມື້ນີ້ທຸກຄົນ ຫົດໝາກຖົ່ວດິນກັບໝາກໂມ. ຕໍ່ມາເອົານ້ຳໃສ່ຖັງໄວ້ເນາະ ເອົານ້ຳໃສ່ຖັງໄວ້ ເຕັມໄວ້ປານຂີ້ຕົວະ ເຕັມໄວ້ອີ່ຫຼີເດີທ່ານຜູ້ຊົມ. ເອົາໃສ່ປຶບເຕັມປັບ ປານຂີ້ຕົວະເນາະ. ຕໍ່ມາເຮົາກໍຊິມາຕໍ່ໄປຫົດໜໍ່ໄມ້ເດີທ່ານຜູ້ຊົມ. ນີ້ ໃຜຮູ້ແດ່ວ່າອັນນີ້ຄືໜໍ່ໄມ້ຫຍັງ? ຍັງບໍ່ທັນເປັນໜໍ່ຊ້ຳເນາະ ເປັນກົກຊື່ໆ. ແທ່ນ ເອົາ ຕອນນີ້ເຮົາຫົດຜັກຫົດຫຍັງແລ້ວ ແລ້ວກະເຮົາກໍຊິມາພາທຸກຄົນມາເບິ່ງຜັກໃນສວນເນາະ. ນີ້ ໂອ້ ຍ່າງມາກໍໄດ້ໄປເຈີກັບບຣັອກໂຄລີເນາະທຸກຄົນ. ນີ້ ເພິ່ນກິນລະໄອ້ນ້ຳໄປຊັ້ນ. ແຕ່ວ່າໜ້າຈະຖ່າຍມັນໃຫຍ່ກວ່ານີ້ລະມາ. ປ້າ ທຸກຄົນ ເບິ່ງແມ ເປັນຕາແຊບ. ເຂົາຕັດມັນເຜັດນີ້ເດ້ເນາະ ແລ້ວກໍເອົາ ແມ່ນລະມາ ໜ້າຈະອະລ່ອຍທຸກຄົນ. ນີ້ເນາະ ບໍ່ໄດ້ປູກຫຼາຍທຸກຄົນ ບໍ່ໄດ້ປູກຫຼາຍ ປູກພໍກິນເນາະ. ຖ້າມີຄົນມາຊື້ກໍຂາຍ. ອໍ ເປັນຫົວຫຼາຍເຕີບຢູ່ໄດ໋ນີ້ທຸກຄົນ. ນີ້ ແລະ ນີ້ກໍແມ່ນຜັກກະຫຼ່ຳມ່ວງເນາະ ກຳລັງຫໍ່. ນີ້ ຍ່າງມາອີກກໍແມ່ນກະຫຼ່ຳດອກທຸກຄົນເອີຍ. ອຸ້ຍ ເປັນດອກລະ ນີ້ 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 ເຮີ້ຍ ຫາເຫັນ ນີ້ ອໍ ເອົາຕົວນີ້ອີກ ເຮີ້ຍ ຕົວນີ້ອີກ ໃສ່ ເຮີ້ຍ ເອີຍ ເປັນຫຼາຍຢູ່ເດ້ນີ້ ຕົວນີ້ໃຫຍ່ແທ້ ໃສ່ ບໍ່ ຈັກໜ້ອຍກໍເປັນກິນແລ້ວນີ້ຊິ ຕົວນະ ໂອ້ ເປັນຫຼາຍແທ້. ຕົວນີ້ມັນໃຜລູກ? ບໍ່ມີໃຜນະ ຄືວ່າ ມັນຄືວາງ ຈັກ ແບບນີ້ເນາະ ອັນນີ້ ອໍ ນ້ຳ ອັນນີ້ງາມແທ້ ແຕ່ພີ່ ກໍຫຼາຍແທ້ ອູ້ ວ້າວ ແຕ່ພີ່ໃຫຍ່ແທ້ ນີ້ ປ້ອ ນ້ອງນ້ຳກໍຫາເຫັນເນາະ ວ່າກະຫຼ່ຳດອກນີ້ເປັນດອກແລ້ວ. ແລະ ອັນນີ້ກໍແມ່ນເຄືອໝາກອຶ. ດຽວນ້ອງນ້ຳຈະພາທຸກຄົນໄປເບິ່ງໝາກໂມເນາະ. ນີ້ ນອກຈາກຈະມີຢູ່ແຕ່ພຸ້ນແລ້ວ ຢູ່ນີ້ກໍຍັງມີເດີທ່ານຜູ້ຊົມ ໝາກໂມ. ແລະ ຢູ່ນີ້ກໍຄືເປັນໝາກແລ້ວ ນີ້ ໄອ້ນ້ຳໜ່ວຍນະຮະ. ເອົ້າ ເອົ້າ ໜ່ວຍນີ້ຄືເປັນແບບນີ້. ໂອ້ ມີແຕ່ໝາກໂມແບບກຶນໆທັງນັ້ນເນາະ. ໝາກອຶນ້ຳ ໃສ່ໝາກອຶ ນີ້ ໄອ້ນ້ຳໝາກອຶ. ໂອ້ ໂອ້ ກ້ອງຄືເມືອ ກ້ອງບໍ່ໂຟກັສ. ນັ້ນ ທຸກຄົນເຫັນບໍ່? ຟັກທອງ ໝາກອຶ ເນົ່າຕິ ພໍເຫຼືອງລະ ອ່ອນເລະລະ. ນີ້ ອັນນີ້ກໍຄືຜັກຫອມເນາະ. ອັນນີ້ກໍແມ່ນຜັກຫອມເດີທ່ານຜູ້ຊົມ. ອຸ້ຍ ເກືອບຊິວ່າຜັກຊີອອກໄປລະ. ອັນນີ້ກໍຄືກະທຽມ ນີ້ ຜັກບົ້ງ ຜັກກາດຊອມເນາະ. ແລະຜັກອັນນີ້ ງາມບໍ່ຮູ້ວ່າມັນຄືຜັກຫຍັງ ຖ້າທຸກຄົນຮູ້ກໍຄອມເມັນມາບອກແດ່ເດີ. ອັນນີ້ໄດ໋ ອໍ ບໍ່ຮູ້. ອັນນີ້ເດຊະ? ອັນນີ້ໜ້າຈະເປັນຜັກກາດໜ້າ ຜັກຫຍັງວະອັນນີ້ ເນາະ ຜັກຫຍັງ ບໍ່ຖາມແມ່. ອັນນີ້ກະຜັກກາດ. ອຸ້ຍ ແລະທີ່ເດັດທຸກຄົນ ອ້າວ ສະຕໍເບີຣີ ໂອ້ມາຍກອດ ເຫຼືອງໆແນ່ລະ. ປໍ ທຸກຄົນ ອັນນີ້ກໍແມ່ນໝາກມັງກອນເນາະ ປົ່ງແລ້ວ. ທຳອິດໜຸ່ມງາມຄິດວ່າມັນຊິບໍ່ລອດແລ້ວໄດ໋ທຸກຄົນ ແຕ່ວ່າກໍລອດເສີຍ. ດຽວງາມກໍຊິອັບເດດໄປຕະຫຼອດ ຈົນເທົ່າມັນເປັນໝາກແລ້ວງາມກໍຊິມາກິນເນາະ. ໜໍ່ໄມ້ຝຣັ່ງ ອັນນີ້ມີກົກດຽວເດີທ່ານຜູ້ຊົມ ແຕ່ວ່າຢູ່ນີ້ແມ່ນເປັນສິບ. ອຸ້ຍ ອັນນີ້ແມ່ນຫຍັງວະ? ແລະນີ້ກໍແມ່ນບັນຍາກາດຍາມເຊົ້າເນາະທຸກຄົນ. ທາງນັ້ນກໍແມ່ນສວນສາລີ ຍັງບໍ່ທັນປູກເດີທ່ານຜູ້ຊົມ ໄດນ້ຳເຂົາເວົ້າຊື່ໆ. ເປັນຈັ່ງໃດທຸກຄົນ ສຳລັບຄລິບນີ້ ງາມຂໍຕົວລາໄປກ່ອນເດີທ່ານຜູ້ຊົມ ແລະຖ້າໃຜເບິ່ງມາຮອດນີ້ກໍຢ່າລືມກົດໄລ ກົດແຊ ແລະກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງນ້ຳໄດ້ສ້າງສັນຜົນງານໃໝ່ອອກມາເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນ ບາຍບາຍ ແລ້ວພົບກັນໃໝ່ຄລິບໜ້າເດີທ່ານຜູ້ຊົມ. ນີ້ ສາດ.